ລອງໄປເບິ່ງ. ໂອ້ ຈັກບໍ່ຕ້ອງດັບເດີ ບໍ່ຕ້ອງດັບເດີ. ອຸ້ຍ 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 ຈັກດັບ ຈັກດັບ ຕາຍຄັກບາດນີ້. ປຽກເລີຍ ປຽກເລີຍ ປຽກແລ້ວບາດນີ້ ມັນຕົ້ນຈັກເລີຍ. ໂອ້ ສາຍລຸຍແທ້ໆ ບາດນີ້ ຈັ່ງໃດດີ ປຽກແລ້ວນີ້. ລົດເຂົ້າມາ ໂອ້ ຈັກດັບເລີຍ. ໂອ້ ຈັກດັບເລີຍນະ. ເບິ່ງຄືນ້ອຍໆ ຄືຕື້ນໆ. ປ້າ ເບິ່ງ ຢູ່ໄກເບິ່ງນຶກວ່ານ້ຳບໍ່ແຮງ. ເມື່ອກີ້ລົດເກືອບໄຫຼໄປຕົກຫັ້ນ ເມື່ອກີ້ນີ້ ນ້ຳແຮງຂະໜາດເລີຍ ນ້ຳໃຫຍ່ເນາະ. ໂອ້ ລົດໄຟຟ້າມາບໍ່ໄດ້ ລົດເກັງກໍໜ້າຈະບໍ່ໄດ້ບັດນີ້ນະ. ໂອ້ ນ້ຳບັກເລິກບັກໃຫຍ່ ຄືຊິຫົກເຂົ້າ ນ້ຳໃຫຍ່ເນາະ. ເບິ່ງຄືຕື້ນໆ ລົດເກືອບໄຫຼຕົກນີ້ເມື່ອກີ້ນີ້ ເບົາຫຼັງເກືອບໄຫຼລົງນີ້. ໃຜທີ່ມັກຂີ່ລົດລຸຍນ້ຳນີ້ມານີ້ຄັກເນາະ. ພຸ້ນ ມັນຈະໃຫຍ່ເນາະຢູ່ພຸ້ນນະ. ໂອ້ ຄັກນະ. ມາເບິ່ງລົດບາດນີ້ ສະຕາດໄດ້ບໍ່ເນາະນີ້? ໂອ້ ຕາຍຄັກ ສະຕາດບໍ່ໄດ້. ມັນເຂົ້າບໍ່ເນາະ ມັນເຂົ້າຫົວທຽນແລ້ວ. ໂອ້ ຕິດລະ ບໍ່ທຳມະດາເດ້ ເປັນນາຍຊ່າງເກົ່າ. ເດີນທາງຕໍ່ບາດນີ້ນະ. ຍັງດີທີ່ວ່າເປັນນາຍຊ່າງເກົ່າ ກ່ອນຈະມາເປັນຢູທູບເບີນີ້ເປັນນາຍຊ່າງມາກ່ອນ. ຕອນກັບນີ້ໄດ້ຈູງລົດກັບ ຕອນກັບນີ້ ວ່າມ່ວນໄປໜ້ອຍໜຶ່ງເນາະ. ຄົນມັກມ່ວນມັກຜະຈົນໄພກໍຈະເປັນປະມານນີ້ແຫຼະ ທ່ຽວໄປຫຼິ້ນໄປມ່ວນໄປ ຫຼິ້ນຄົນດຽວໄປເນາະ. ໂອ້ ບັນຍາກາດເຢັນຂະໜາດ ເຂົ້າມາໃນນີ້. ໂອ້ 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 ເຫັນລະ. ໂອ້ ມາຊ່ວງລະດູຝົນນີ້ຄືວ່າບໍ່ມີຄົນເລີຍ ບໍ່ມີຄົນມາທ່ຽວເລີຍ. ຮອດແລ້ວ ຮອດແລ້ວ ຕອນນີ້ນະ. ບໍ່ເຫັນຄົນມາທ່ຽວເນາະ ມີແຕ່ບ່າວຫຼັງມາຄົນດຽວມື້ນີ້ນະ. ເພາະວ່າຍາມຝົນນີ້ເສັ້ນທາງບໍ່ຄ່ອຍດີເນາະ. ໂອ້ ຖືວ່າບ່າວຫຼັງເປັນລູກຄ້າຄົນແລກເລີຍທີ່ວ່າມາຫຼິ້ນມາທ່ຽວຕາດນ້ຳກັດຢູ່ລຳປາງຊ່ວງລະດູຝົນ. ບ່ອນນັ້ນກໍຈະແມ່ນບ່ອນທາງເຂົ້າໄປຊື້ປີ້ເນາະ ລ້ຽວຂວາມືນີ້ໄປຊື້ປີ້ ເຊິ່ງວ່າລາຄາຊື້ປີ້ນີ້ກະລາຄາຖືກ ລາຄາແພງກະຈະຂຶ້ນຢູ່ກັບກິດຈະກຳທີ່ເຮົາຕ້ອງການທີ່ຈະເຂົ້າໄປ. ຖ້າເຮົາຈະເຂົ້າໄປທ່ຽວຊົມຢ່າງດຽວກະຈະຖືກເນາະ. ຖ້າເຮົາຈະຂີ່ລົດບໍ ຫຼືວ່າຂີ່ສະລິງ ຫຼືວ່າໄປນ້ຳຕົກ ລາຄາແຕ່ລະກິດຈະກຳກະຈະແຕກຕ່າງກັນໄປ. ເຊິ່ງວ່າບ່ອນຊື້ປີ້ກະຈະຢູ່ແຖວບ່ອນນີ້ເນາະ. ເພິ່ນກໍຈະມີປ້າຍບອກແຕ່ລະຈຸດແຕ່ລະບ່ອນນະ ຢູ່ທາງດ້ານນີ້ນະ ບ່ອນຊື້ປີ້. ຈະເຂົ້າໄປຊື້ປີ້ບ່ອນນີ້ ແລ້ວກໍສາມາດຖາມພະນັກງານເພິ່ນວ່າຈະໄປຫຼິ້ນໄປທ່ຽວແບບໃດເນາະ. ຫຼັງຈາກຊື້ປີ້ແລ້ວກໍເຂົ້າໄປບ່ອນນີ້ ຈະມີປ້າຍບອກໄປ. ແຕ່ວ່າມື້ນີ້ບ່າວຫຼັ່ງບໍ່ໄດ້ເຂົ້າໄປຫຼິ້ນໄປທ່ຽວເນາະ ຈະພາໄປເບິ່ງບ່ອນຂາຍເຄື່ອງຫັດຖະກຳຢູ່ບ່ອນນີ້ເນາະ. ຈະແມ່ນຮ້ານຂາຍເຄື່ອງຫັດຖະກຳ ເຄື່ອງເກົ່າແກ່ ເຄື່ອງບູຮານແບບສະໄໝກ່ອນ ເປັນເຄື່ອງທີ່ຫາຍາກ ເຊິ່ງວ່າລາຄາຈະແພງຈະສູງເນາະ. ດຽວມື້ນີ້ບ່າວຫຼັ່ງຈະພາໄປເບິ່ງ. ໂອເຄເນາະ ບ່ອນນີ້ກໍເປັນບ່ອນທີ່ເພິ່ນຂາຍເຄື່ອງ ສ່ວນບ່ອນນີ້ກໍແມ່ນບ່ອນພະນັກງານເພິ່ນ ແລ້ວກໍຢູ່ນັ້ນກໍຈະມີເຄື່ອງໃຊ້ ເຄື່ອງທີ່ເພິ່ນຂາຍເນາະ. ແຕ່ກ່ອນຈະເຂົ້າໄປຖ່າຍຄລິບ ບ່າວຫຼັ່ງກໍຖາມອະນຸຍາດພະນັກງານເພິ່ນເນາະ. ໂອເຄໜ້ອຍໜຶ່ງ ແຕ່ວ່າເມື່ອກີ້ບ່າວຫຼັ່ງລຸຍນ້ຳມາເກືອບປຽກໜ້ອຍໜຶ່ງ ນຶກວ່າຈະບໍ່ໄດ້ເຂົ້າແລ້ວ. ກໍປະມານນີ້ເນາະ. ເອົາ ມື້ນີ້ຈະພາມາເບິ່ງເຄື່ອງວັດຖຸເກົ່າແກ່ບູຮານເນາະ ເຄື່ອງແບບດັ້ງເດີມທີ່ເພິ່ນວາງໃຫ້ເບິ່ງ ແລ້ວກະບາງສິນຄ້າເພິ່ນຈະຂາຍ ແລ້ວກະບາງສິນຄ້າກໍຈະບໍ່ຂາຍເນາະ. ດຽວມາເບິ່ງວ່າມີຫຍັງແດ່. ເລີ່ມຈາກບ່ອນນີ້ກ່ອນເນາະ. ນີ້ ບ່ອນນີ້ຈະເປັນໂຄມໄຟນີ້ນະ ໂຄມໄຟນີ້ບ່າວຫຼັ່ງໄປດອຍເຫັນນີ້ ບາງເທື່ອບ່າວຫຼັ່ງຖາມຊື້ລ້ານກີບກໍຍັງບໍ່ຂາຍ ຖາມຊື້ 2 ລ້ານກໍຍັງບໍ່ຂາຍນະ ໂຄມໄຟນີ້ນະ. ຊາວບ້ານເຂົາເກັບໄວ້ເນາະ ແຕ່ວ່າບໍ່ຮູ້ວ່າຢູ່ນີ້ລາຄາຈະສ່ຳໃດນະ. ມີເຄື່ອງເງິນເຄື່ອງເກົ່າແກ່ແບບນີ້ນະ ລາຄານີ້ບໍ່ແມ່ນຖືກໆໃດ໋ ແພງມາເດ້. ເຄື່ອງວັດຖຸບູຮານເກົ່າແກ່ແບບດັ້ງເດີມ ແລ້ວກໍຈະມີໄຫເຫຼົ້າ ແລ້ວກໍມີແອບເຂົ້າເນາະ. ອັນນີ້ສ່ວນຫຼາຍຈະເປັນແອບເຂົ້າຂອງຊົນເຜົ່າກຶມມຸ ເພິ່ນແອບເຂົ້າແບບນີ້ນະ. ໂອ້ ມີເຄື່ອງເງິນນີ້ຫຼາຍເນາະ ເຄື່ອງວັດຖຸເກົ່າແກ່ບູຮານຂອງເພິ່ນຫຼາກຫຼາຍຊະນິດເລີຍ. ເຄື່ອງປະດັບເນາະ ເຄື່ອງເງິນ. ໂອ້ ອັນນີ້ບ່າວຫຼັ່ງຢາກໄດ້ທີ່ສຸດນະ ຢູ່ຫຼວງພະບາງບ່າວຫຼັ່ງຖາມ 5 ລ້ານ. ໂອ້ ຢູ່ນີ້ກໍວ່າຖືກເນາະ ໂຕນີ້ນີ້ 2 ລ້ານ 8 ແສນ ຢູ່ຫຼວງພະບາງນີ້ 4 ລ້ານ ບາງໜ່ວຍກໍ 5 ລ້ານ. ໂອ້ ແຕ່ອັນນ້ອຍໆນີ້ ເອົ້າ ໂຕນ້ອຍນີ້ 4 ລ້ານ 8 ແສນ ໂຕນີ້ນີ້ ໂຕນີ້ນີ້ 4 ລ້ານ 8 ແສນກີບ. ໂຕນ້ອຍແພງ ໂຕໃຫຍ່ຖືກບັດນີ້ນະ. ໂອ້ ໜ້າຈະຂຶ້ນກັບແຕ່ລະລຸ້ນເນາະ. ອັນນີ້ແມ່ນຫຍັງເນາະນີ້? ໂອ້ ໂທ້ໆ ເຄື່ອງວັດຖຸບູຮານເກົ່າແກ່ເນາະ. ແລ້ວກໍຈະມີເສື້ອ ຊົງເສື້ອ ເຊິ່ງວ່າຊົງເສື້ອແຕ່ລະອັນກໍຈະແມ່ນຕາມແຕ່ລະຊົນເຜົ່າເນາະ. ແຕ່ລະຊົນເຜົ່າກໍຈະມີເອກະລັກການນຸ່ງຖືທີ່ວ່າແຕກຕ່າງກັນໄປ. ຊົນເຜົ່າລາວລຸ່ມ ກຶມມຸ ຊົນເຜົ່າມົ້ງ ອາຄາ ແມ່ນຫຍັງກໍວ່າກັນໄປເນາະ. ໄທດຳ ຫຼືວ່າລື ຈັ່ງນີ້ນະ ຈະມີຊຸດທີ່ວ່າແຕກຕ່າງກັນໄປ. ເຊິ່ງວ່າຊຸດທີ່ເພິ່ນບໍ່ຂາຍນະ ເພິ່ນກໍຈະຂຽນປ້າຍຢູ່ນີ້ວ່າບໍ່ຂາຍເນາະ. ປາດໂທ້ ເຄື່ອງຫັດຖະກຳຫຼາຍຢ່າງ. ບ່າວຫຼັ່ງໄປດອຍກໍໄປ ແຕ່ລະເທື່ອກໍຖາມຊື້ນຳຊາວດອຍ ບາງຄົນເຂົາເຈົ້າກໍບໍ່ຂາຍ ບາງຄົນກໍເກັບໄວ້ເນາະ. ອັນນີ້ກໍເປັນເຄື່ອງຕັດຫຍິບແບບເກົ່າແກ່ສະໄໝແຕ່ກີ້ ແຕ່ຢູ່ເຮືອນພີ່ນ້ອງຂອງບ່າວຫຼັ່ງມີໄດ໋ແບບນີ້ນະ ແຕ່ບໍ່ຮູ້ວ່າຢູ່ນີ້ຂາຍຫຼືບໍ່ ຊື້ຫຼືບໍ່ນະ. ໃຜທີ່ມີເຄື່ອງເກົ່າແກ່ບູຮານເອົາມາຂາຍແຖວນີ້ນະ ເຂົາເຈົ້າຊື້ເນາະ ແຕ່ກະລາຄາກໍບໍ່ຮູ້ວ່າຈະຊື້ເທົ່າໃດ. ໂອ້ ອັນນີ້ກໍເປັນເຄື່ອງປັ້ນຫູກປັ້ນຝ້າຍແມ່ນຫຍັງ ມີຖົງເນາະ ຖົງຊົນເຜົ່າລື. ໂຕນີ້ກໍລາຄາແພງໆ 7-8 ລ້ານ 10 ລ້ານເບິດໂຕນີ້ນີ້. ອັນນີ້ເປັນເຄື່ອງຫັດຖະກຳເນາະ ງານຝີມືຕ່າງຫູກ ເປັນຜ້າລົບລາຍເນາະ ແບບນີ້ເນາະ. ສ່ວນຫຼາຍຈະເປັນຊົນເຜົ່າລືກັບຊົນເຜົ່າລາວລຸ່ມ ທີ່ວ່າມັກແຕ່ງຜ້າລົບລາຍແບບນີ້ ລາຄາກໍຈະສູງເນາະ ເພາະວ່າກ່ອນຈະໄດ້ກໍບໍ່ແມ່ນງ່າຍໆເດ້ ກ່ອນຈະແລ້ວນະ. ມີເຄື່ອງໃຊ້ຫຼາກຫຼາຍຢ່າງເນາະ. ໂອ້ ນີ້ ດຽວບ່າວຫຼັ່ງຈະຖ່າຍຄລິບໜ້ອຍໜຶ່ງກໍຈະອອກໄປເນາະ ເພາະວ່າບໍ່ຢາກຢູ່ດົນເດ້ ເກງໃຈເພິ່ນເນາະ. ເຮົາມາຣີວິວໜ້ອຍໜຶ່ງ ເຮົາມາຖ່າຍຄລິບໜ້ອຍໜຶ່ງ ເຮົາບໍ່ໄດ້ມາຊື້ເຄື່ອງ ຫຼືວ່າມາຫຍັງເນາະ ເກັບພາບບັນຍາກາດໜ້ອຍໜຶ່ງ. ສິນຄ້າແຕ່ລະຢ່າງນີ້ບ່າວຫຼັ່ງບໍ່ກ້າຈັບເລີຍນະ ເພາະວ່າມັນເປັນວັດຖຸເກົ່າແກ່ບູຮານຫາຍາກນະ ຈັບດຽວມັນຈະເສຍຫາຍເນາະ. ໂອເຄເນາະ ກໍປະມານນີ້ ເຄື່ອງວັດຖຸບູຮານເກົ່າແກ່ເພິ່ນນະ. ໂອ້ ນີ້ບ່າວຫຼັ່ງເຫັນອັນນີ້ ຕັກນ້ຳເນາະນີ້ ເປັນບວຍຕັກນ້ຳ. ໂອ້ ຄັກຂະໜາດເລີຍ. ໂອເຄເນາະ ອອກໄປກ່ອນບັດນີ້ນະ. ກໍປະມານນີ້ເນາະ ບ່ອນທີ່ເພິ່ນຂາຍເຄື່ອງຫັດຖະກຳແບບດັ້ງເດີມກໍຈະຢູ່ບ່ອນນີ້ ເຄື່ອງເກົ່າແກ່ວັດຖຸບູຮານນະ ເຄື່ອງຂອງທີ່ຫາຍາກ ແລ້ວກໍລາຄາຈະແພງເນາະ. ແຕ່ວ່າມື້ນີ້ບ່າວຫຼັ່ງຈະບໍ່ເຂົ້າໄປຫຼິ້ນທາງໃນເນາະ. ສ່ວນໃຜທີ່ມາຫຼິ້ນແຖວນີ້ ຫຼືວ່າຈະເຂົ້າໄປທ່ຽວຊົມແຖວນີ້ ເພິ່ນກໍບໍ່ໄດ້ເກັບເງິນອີ່ຫຍັງເນາະ. ເມື່ອກີ້ບ່າວຫຼັ່ງໄປກໍເຂົ້າໄປທ່ຽວໄປຊົມຟຣີ ໄປເກັບພາບບັນຍາກາດ ໄປເບິ່ງ ໄປຣີວິວໜ້ອຍໜຶ່ງເນາະ ບໍ່ໄດ້ເສຍເງິນ. ເຊິ່ງວ່າບ່ອນຈອດລົດກໍຢູ່ທາງດ້ານນີ້ເນາະ ບ່ອນຈອດລົດເພິ່ນ ລົດໃຫຍ່ ແລ້ວກໍລົດຈັກ ແລ້ວກໍບໍ່ໄດ້ເສຍເງິນ ຄ່າຈອດລົດກໍຈອດລ້າໆນະ ບໍ່ໄດ້ເສຍເງິນ. ແຕ່ວ່າຖ້າເຮົາຈະເຂົ້າໄປດ້ານໃນພຸ້ນ ກໍຈະຕ້ອງໄດ້ເສຍເງິນ ໄດ້ຊື້ປີ້ເຂົ້າໄປ ເຊິ່ງວ່າລາຄາຊື້ປີ້ກໍຈະແຕກຕ່າງກັນໄປ ຂຶ້ນກັບວ່າກິດຈະກຳທີ່ເຮົາຈະຊື້ປີ້ເຂົ້າໄປນີ້ເປັນແບບໃດເນາະ. ຖ້າວ່າຂີ່ສະລິງ ລາຄາຈະເປັນແບບໜຶ່ງ, ຈະເຂົ້າໄປທ່ຽວຊົມລ້າໆ ກໍຈະເປັນແບບໜຶ່ງ, ຫຼືວ່າຈະໄປທ່ຽວນ້ຳຕົກ ແລ້ວກໍຈະໄປຫຼິ້ນສະລອຍນ້ຳ ລາຄາຈະແຕກຕ່າງກັນໄປນະ ຈະບໍ່ຄືກັນ. ໂອເຄນະ ກໍປະມານນີ້ ຄລິບນີ້ນະ ບ່າວຫຼັງຈະໄດ້ຂໍອະນຸຍາດຈົບຄລິບພຽງເທົ່ານີ້ກ່ອນ ເພາະວ່າຈະກັບແລ້ວບັດນີ້ນະ ຈະກັບບ້ານເນາະ. ແຕ່ວ່າລະຫວ່າງທາງບ່ອນນ້ຳຖ້ວມເມື່ອກີ້ນີ້ ບ່າວຫຼັງໜ້າຈະໄດ້ຈູງຂ້າມນະ. ໂອເຄນະ ໄວ້ເຈີກັນໃໝ່ຄລິບຕໍ່ໄປເດີ. ຂອບໃຈຫຼາຍໆທີ່ມາເບິ່ງມາຊົມຄລິບຂອງບ່າວຫຼັງນະ.